ຊັ້ນສອງຂອງສູນການຄ້າກອກກອກເນາະ ກອກກອກປະຕູໄຊ. ນີ້ເປັນຂັ້ນໄດເລື່ອນຂຶ້ນຊັ້ນສອງ. ນີ້ ຜູ້ຄົນກຳລັງມາຫຼັ່ງໄຫຼ. ຈະເຂົ້າໄປທາງໃນ ໄປທາງເມືອງນອກເນາະ. ຍ່າງເລາະເລີຍ ມັນຫ້າງໃຫຍ່. ຖ່າຍເປັນລາຍງານ. ໂອ້ ລົດເມ BRT ຕິດ. ມາຊົມບັນຍາກາດ. ມື້ນີ້ມື້ວັນທີ 8 ເດືອນ 8 ປີ 2026 ເພິ່ນເປີດເປັນທາງການແລ້ວເດີ ກອກກອກ. ໂອ້ ເຂົ້າຊົມ. ກຳລັງຄົນມາຫຼາຍໆ. ສູນການຄ້າກອກກອກເພິ່ນເປີດມື້ນີ້ເນາະ ວັນທີ 8. ໂອ້ ທີ່ລາວກໍມີຫ້າງໃຫຍ່ແລ້ວເນາະ. ຍ່າງຊົມບັນຍາກາດກ່ອນເນາະ. ໂອ້ ອາຫານການກິນ ຄົນຫຼາຍໆ. ຂຶ້ນໄປເທິງ. ນີ້ໄປພຸ້ນແລ້ວເນາະ. ຢູ່ກອກກອກເດີ ຢູ່ບ້ານໂພນສະອາດ ສູນການຄ້າ. ເຂົ້າເບິ່ງລົດກັນກ່ອນໄດ້ເດີ ໃຫ້ສີສັນສົດໃສໄປເລີຍ. ຄັນນີ້ສວຍງາມເຈົ້າ ເປັນລົດນ້ຳມັນເດີ. ອີກຄັ້ງໜຶ່ງເນາະ ລົດຂອງພວກເຮົາຈະມີທັງລົດໄຟຟ້າ ແລະກໍລົດນ້ຳມັນ ເອີ້ນໄດ້ວ່າຄົບເຄື່ອງກັນເລີຍ. ສຳລັບທ່ານໃດທີ່ວ່າຕ້ອງການຢາກຈະຊື້ລົດ ຢາກຈະໄດ້ລົດເນາະ ທາງເຮົາໄດ້ພົບກັບລົດຫຼາກຫຼາຍແບບເລີຍ. ສ່ວນໂຊນລົດໃຫຍ່ຂອງເຮົາຈະຢູ່ຊັ້ນ 4 ສ່ວນຊັ້ນນີ້ເນາະ ເຮົາຈະມາໂຊພິເສດສະເພາະໃນຊ່ວງທີ່ເຮົາເປີດຫ້າງໃໝ່ທີ່ຈະຕັ້ງເນາະ. ສຳລັບໂຊນທີ່ເຮົາໄດ້ຈະຢູ່ຊັ້ນ 4 ທ່ານໃດທີ່ວ່າຢາກຈະພົບກັບລູກຄ້າ ຫຼືວ່າ ຄົນຫຼາຍແທ້. ຫ້າງກຳລັງຈະແຕກຕອນນີ້. ຫ້າງແຕກແທ້. ຂໍປະຊາສຳພັນເຖິງພະນັກງານທີ່ໄດ້ຈອດລົດຢູ່ບໍລິເວນຫໍພັກ ກະລຸນາໄປຍ້າຍລົດຂອງທ່ານດ່ວນ ເພາະຕອນນີ້ລົດຂອງທ່ານກຳລັງຂັດຂວາງການສັນຈອນ. ຕອນນີ້ເຮົາກໍຢູ່ຊັ້ນສອງຂອງສູນການຄ້າກອກກອກເນາະ ກອກກອກປະຕູໄຊ. ນີ້ເປັນຂັ້ນໄດເລື່ອນຂຶ້ນຊັ້ນສອງ. ນີ້ ຜູ້ຄົນກຳລັງມາຫຼັ່ງໄຫຼ. ແຍ່ງຄົນ ມີລິບຂຶ້ນ. ໂອ້ ເບິ່ງມຸມນີ້. ມີແຕ່ສອງຊັ້ນນີ້. ມາເດີ ມາເດີ ທ່ຽວກອກ ຫ້າງຊິແຕກແລ້ວ ຫ້າງຊິແຕກແລ້ວ. ມື້ນີ້ວັນທີ 8 ເດືອນ 8 ປີ 2026 ເພິ່ນກຳລັງເປີດເປັນມື້ທຳອິດເນາະ ສູນອາຫານ ສູນການຄ້າ ເປັນຫ້າງ. ຂໍປະຊາສຳພັນ ເຖິງພະນັກງານທີ່ໄດ້ຈອດລົດຢູ່ບໍລິເວນຫໍພັກ ກະລຸນາໄປຍ້າຍລົດຂອງທ່ານດ່ວນ ເພາະຕອນນີ້ລົດຂອງທ່ານກຳລັງຂັດຂວາງການສັນຈອນ. ຂໍຂອບໃຈ. ດຽວເຮົາຊິຍ່າງໄປທາງເບື້ອງນັ້ນເບິ່ງ. ຂໍປະຊາສຳພັນເຖິງພະນັກງານທີ່ໄດ້ຈອດລົດຢູ່ບໍລິເວນຫໍພັກ ກະລຸນາໄປຍ້າຍລົດຂອງທ່ານດ່ວນ ເພາະຕອນນີ້ລົດຂອງທ່ານກຳລັງຂັດຂວາງການສັນຈອນ. ຂໍຂອບໃຈ. ຂຶ້ນໄປຊັ້ນ 3 ອະ. ໂອ້ ລຸ້ນນີ້ພຽງເລີຍ. ຂຶ້ນຊັ້ນ 3 ໂອ້ ຊັ້ນ 4 ຍັງມີຊັ້ນເທິງອີກ. ຊັ້ນນີ້ຈະເປັນຊັ້ນຂາຍເຄື່ອງເສື້ອຜ້າ. ຊັ້ນອາຫານການກິນຢູ່ຊັ້ນລຸ່ມ ຊັ້ນ 1 ກັບຊັ້ນ 2. ທີນີ້ເຊື່ອມກັນກັບຕົວນັ້ນໝົດແຫຼະ. ຕົວນີ້ເປັນຂາຍເຄື່ອງປະດັບ ຂອງໃຊ້ຂອງສອຍເນາະ ຂາຍແວ່ນຕານະ ເຮັດດິນຈິນດາ. ຕອນນີ້ເຮົາຂຶ້ນມາໄດ້ສາມຊັ້ນເນາະ ຕົວນີ້ຊັ້ນຂາຍເຄື່ອງເສື້ອຜ້າ ຊິຂຶ້ນໄປຊັ້ນທີ 5 ລອງເບິ່ງ ແຕ່ວ່າບໍ່ທັນເລາະໄຂວ້ເທື່ອເນາະ. ຈັກໜ້ອຍຍ່າງເລາະຕື່ມ ມາຊົມເບິ່ງກ່ອນວ່າມີຈັກຊັ້ນ. ມີລິບ ມີຄັນໄດ ມີລິບ ມີຄັນໄດເລື່ອນ ກໍມີຄັນໄດທຳມະດາ. ໄດເລື່ອນແບບນີ້ຄັກເວີຍ. ໂອ້ ໂຊນຖ່າຍຮູບເດ້ນີ້. ຊັ້ນ 4 ມີສີ່ຊັ້ນ. ເອີຍ ໂອ້ ຂາຍລົດນີ້. ສຸດຍອດເລີຍ ງາມ. ຊັ້ນທີ 4. ວາງສະແດງຂາຍລົດ ເປັນສວນດອກໄມ້ ສວນຕົ້ນໄມ້ຈຳລອງເນາະ. ງາມ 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 ສິ ງາມຫຼາຍເດີ. ພຸ້ນ ໂອ້ ໄຕ່ໄຟກໍງາມ. ສູນການຄ້າກອກໆ ປະຕູໄຊ ສູນການຄ້າກອກໆ ເມກາ ປະຕູໄຊເດີ. ນີ້ຢູ່ຊັ້ນ 4 ຕອນນີ້ເຮົາຢູ່ຊັ້ນ 4 ເນາະ ຊັ້ນ 4. ໂອ້ ມີສວນດອກໄມ້ ມີສວນດອກໄມ້. ເຂົ້າໄປໃນສວນກັນ. ສວນດອກໄມ້ກອກໆ ປະຕູໄຊ. ໂອ້ ມີລົດນີ້. ລົດໄຟກໍມາແລ້ວ. ໄຕ່ໄຟງາມໆ. ມີບ່ອນຫຼິ້ນເດັກນ້ອຍ. ຕົວນີ້ຈະເປັນໂຊນອີ່ຫຍັງ? ເບິ່ງໜັງ. ມາເບິ່ງທາງນີ້ມັນ ໂອ້ ຢູ່ທີ່ນີ້ກໍມີອາຫານຄືກັນ ຟາກນີ້ກໍ ນີ້ ນີ້ມີຂັ້ນ ຂັ້ນໄດ. ເລາະບໍ່ໄກດອກນີ້ ພວງມັນ. ໂອ້ ຕົວໝີ. ບ່ອນກິນເຂົ້າກິນນ້ຳ. ນີ້ມັນນະ. ຕົວນີ້ເປັນບ່ອນເຄື່ອງຫຼິ້ນເນາະ ໂຊນເຄື່ອງຫຼິ້ນ ບ່ອນອອກກຳລັງກາຍ. ນີ້ Kids World Kids World. ຕົວນີ້ກໍໄປຊອດໝ່ອງເກົ່າອະ. ກອກເມກາເດີ ຢູ່ໃກ້ກັບປະຕູໄຊເລີຍ. ຄົນມາຫຼາຍເດ້ມື້ນີ້ ມື້ເປີດ. ຊັ້ນ 3 ຊັ້ນ 3. ແມ່ນ ແມ່ນບໍ່? ບໍ່ແມ່ນຕົວນີ້ ມັນເປັນ ຮະ? ວ່າມັນເປັນຫຍັງຫັ້ນນະ? ສະຕີລາ ແປວ່າຫຍັງ? ແມ່ນແລ້ວ ແຕ່ວ່າເຮົາບໍ່ໄດ້ມານີ້. ນີ້ໂຮງໜັງ.